ລ້ຽງເປັດລ້ຽງໄກ່ນີ້ເລີຍ ອຶດນ້ຳເລີຍພີ່ນ້ອງ. ນີ້ເຮັດນ້ຳສ້າງ. ສະບາຍດີ ສະບາຍດີ ສະບາຍດີເດີພີ່ນ້ອງ. ຕອນນີ້ກໍມາບ້ານ ມາບ້ານມາຢາມພໍ່ຢາມນ້ອງ ບໍ່ໄດ້ມາດົນລະ ປະມານ 5-6 ເດືອນ. ມື້ນີ້ກໍເລີຍມາ ຍາດເວລາມາຕອນແລງເນາະ 9 ໂມງແລ້ວກັບມາເຮືອນ. ລ້ຽງເປັດລ້ຽງໄກ່ນີ້ເລີຍ ອຶດນ້ຳເລີຍພີ່ນ້ອງ. ນີ້ເຮັດນ້ຳສ້າງ ນ້ຳກໍຫາຍສະຕຸກໄວ້. ລ້ຽງເປັດລ້ຽງໄກ່. ໂດລາ ໂດລາໄດ້ເສື້ອ ລ້ຽງໄກ່ແລ້ວວະ ໃຊ້ໄກ່ຫຼາຍວະ. ໂອ້ ຫຍັງອັນນີ້ ໃສ່ກຸ້ງວະນີ້. ໃສ່ປານະ ໃສ່ໝົດນະ. ປາ ຫຼາຍແທ້ ມັນເປັດລ້ຽງໄກ່ຊະຢູ່ນີ້. ນີ້ກໍກິນຕົ້ມໄກ່. ໂອ້ ມີຮອດໝາກຂຽບ ໝາກຂຽບສຸກແລ້ວນີ້. ໝົດເຕັມເລີຍ. ຕົ້ນໝາກກ້ວຍມັນກໍບໍ່ມາກເວີຍ. ໄກ່ ເຮືອນພໍ່ເນາະ ເຮືອນພໍ່ເຮືອນນ້ອງຢູ່ນີ້. ໃສ່ນ້ຳສ້າງ. ມະເຂືອ ມະເຂືອກັບລາບ. ເສດຖະກິດພໍພຽງເນາະ ຢາກໄດ້ຫຍັງກໍມີເບິດນີ້. ແນວສົ້ມພໍດີເດ້ ສົ້ມພໍດີ ສົ້ມພໍດີ. ອ້າວ ດັງໄຟ ເຕົາໄຟ. ຕົວງົວ ໝາກຫຸ່ງກໍມີ ໝາກຫຸ່ງ. ມີຫຍັງອັນນັ້ນ ໝາກກະທັນຫວາ? ໝາກກະທັນ ກະທັນຫວານຢູ່ຫວານີ້? ຫວານໃຊ່ບໍ່? ກະທັນຫວານ. ອັນນີ້ແມ່ນຫຍ້າລ້ຽງງົວ. ທາງກໍມີແຕ່ຂີ້ຊາຍ. ຢາມພໍ່ ຢາມບ້ານ ຢາມຊ່ອງ. ກົກໝີ່ ຂະໜຸນ ຂະໜຸນ. ມານຳເພຍນີ້ນະ ເອົາເພຍມາລະມາໄດ້ ໄດ້ວະ. ອ້າວ ໂດລາວະ ບໍ່ແມ່ນ. ລາບ ນ້ອງສາວເຮັດລາບສູ່ກິນ. ຮ້ອນຢູ່. ອັນນີ້ຂີ້ ຂີ້ເພຍ ຕົວໃຫຍ່ແທ້. ບໍ່ໄດ້ຈົ່ງໄວ້ຊອຍຈຸຫວາ? ບໍ່ແລ້ວ ເອົາຊອຍຈຸມາແຕ່ໃສ ເຮັດໝົດເລີຍ. ຮ້ານຄ້າກໍມີເດ້ນີ້ ຮ້ານຄ້າຂາຍຂະໜົມ. ໂອ້ ເຜັດຂີ້ໜູ ຊື້ເອົາຫວານີ້ ເຜັດ ໜໍ່ໄມ້ແກງ ໜໍ່ຍາມນີ້ແຊບເດ້ ແລ້ວກະແຍງພ້ອມ ເອົາກຽມໄວ້. ແມ່ນຫຍັງອັນນີ້ ຫອຍ. ຫອຍຊາຍເອົາຕ່າງຫາກຫວາ. ໂອ້ ໂອ້ ໄກ່ພັນຕິນີ້. ທຳມະຊາດຍັງນັ້ນຢູ່. ອາໂວກາໂດນີ້ບໍ່ທັນໝາກຫວາ? ປີນີ້ຊິໝາກແລ້ວຕິນີ້ ຫົດນ້ຳມັນເດ້ນີ້. ຍ່າງເລາະບ້ານເລາະເມືອງ ໝາກນາວ ໂອ້ ໝາກນາວ ໜ່ວຍໝາກໃຫຍ່ນີ້. ຄົບຊຸດ ນີ້ ກະຖິນກໍມີນະ ຕົ້ນກະຖິນ. ບ່ອນລ້ຽງງົວລ້ຽງແບ້. ບ້ານພໍ່ບ້ານນ້ອງຢູ່. ເອົາ ຄລິບນີ້ຂໍຈົບໄວ້ສ່ຳນີ້ເດີພີ່ນ້ອງເດີ ຂອບໃຈຫຼາຍຜູ້ໃດເຂົ້າມາ ກົດໄລກົດແຊ ຝາກກົດໄລກົດແຊເດີ ນີ້ມາຢາມບ້ານນີ້ ມາຢາມພໍ່ຢາມນ້ອງ ນີ້ມັນນອກຄອກນາແນວນີ້ແຫຼະພີ່ນ້ອງເອີຍ ຂອບໃຈຫຼາຍ ບາຍບາຍ.